ໄປລຸງໄປ. ໄປ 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 ມີແຕ່ຊິໄປ. ໄປ ພາໄປຫາໝໍ. ໄປຄືລຸກ. ໄປລະ. ຂີ່ໄປແລ້ວ ຂີ່ຈັ່ງໃດລະເຈົ້າ? ຂີ່ຈັ່ງໃດກໍຂີ່ໂລດນະ. ເອົ້າ ໄປສອງຄົນກໍຊິເປັນຫຍັງນີ້ນະບໍ່? ຮະ ສອງຄົນຄືບໍ່ໄປ. ອ້າວ. ໄປ ໄປສີ່ຄົນຈະໄປເນາະ. ເອີ. ໄປ ໄປສີ່ຄົນ ຈະນ້ອງບໍ່ໄປ ສອງຄົນ ໄປກັບເຈົ້າໄວ້ຈະໄປ. ເວົ້າປານລຸງເປັນຜີແທ້. ເອີ. ຢ້ານເຮົາເລື່ອງຫຍັງວະ? ເອີ ໄປ ເຂົ້າໃຈ. ເອີ ໄປແລ້ວມັນຈັ່ງບໍ່ຄ່ຳບໍ່ມືດ. ບໍ່ໄປ ຈະໄປກັບລຸງສອງຄົນ ຢ້ານລຸງຫຍັງວະ? ໜ້າຫຼໍ່ປານນີ້ຍັງຊິຢ້ານຢູ່. ຕາຍແລ້ວບາດນີ້. ເອົາ ໂອ້ຍ ເອົາຊະລຸງໝົດຄວາມໝັ້ນໃຈເລີຍບາດນີ້. ເອີ ໄປ ໄປ ດຽວມັນຊິຄ່ຳ ໄປ. ບໍ່ ບໍ່ ບໍ່ໄປ ໄປນຳແລ້ວ ຢ່ານະ ບໍ່ໄປ ໄປນຳແລ້ວ ງອນແລ້ວກະ. ບໍ່ ຢ້ານ ຢ້ານ. ป๊า ຄືມັນເປັນແຮງປານນັ້ນບໍ່ນາງນັ້ນນະ? ແຮງແລ້ວ. ໂອ້ຍ. ອັນຕະລາຍເດ້ເຮີ້ຍ. ເອີ ໄປຫາໝໍເດ້ກຶ. ແພ້ຫຼາຍເລີຍ ຈະໄປກິນເທົ່າໃດ? ສາເຫດໄປກິນຫຍັງກຶ ມັນຍັງຂຶ້ນກຶນະ? ມັນກິນເນາະ ປາດິບຫັ້ນເດ້ ຂຶ້ນແຮງ. ອໍ ພີ່ນ້ອງເອີຍ ພຸ້ນນະ ປ້າ. ກິນຢາຈີນແຕ່ນັ້ນເປັນ. ອັນວ່ານ້ອງອັນແພ້ ອັນນີ້ແຫຼະ ເປັນຜື່ນຂຶ້ນເຕັມໂຕເລີຍ ປະທານເອີຍ. ໂດຍ. ມັນກໍຂຶ້ນໂພດ ໄປຫາໝໍໄດ້ ບໍ່ໄດ້ຢູ່ເລີຍແບບນີ້ນະ ມັນແພ້ແຮງ ເລືອດເຮົາ ເລືອດມັນ ມັນເຮັດໃຫ້ເລືອດມັນ. ແມ່ນ. ອັນນີ້ ໂຕເຄີຍເປັນຢູ່ບໍ່ຊັ້ນນ້ອງ? ຍັງອັນນີ້. ຢ່າໄປປ່ອຍອັນນັ້ນ. ເອີ. ນ້ຳຮ້ອນມາໜ້ອຍໜຶ່ງ. ອັນຕະລາຍໃດ໋. ມັນຕ້ອງອາບນ້ຳຮ້ອນ ຄັນບໍ່ອາບນ້ຳຮ້ອນຕ້ອງໄປ ແຕ່ວ່າລຸງມາໄປຫາໝໍດີກວ່າ ນ້ອງເອີຍ. ເອີ ໄປຫາໝໍໃຫ້ເຂົາເຈົ້າສັກຢາໃຫ້ ຢູ່ຄລີນິກຫັ້ນ. ດີກວ່າປະຈັກ. ພຸ້ນນະ ຂຶ້ນເຕັມຂາເຕັມແຂ້ງນີ້ໂລ. ຢາເດ້ ແຖມຢາໃຫ້ກິນ. ເອີ ຢາແກ້ແພ້ຫັ້ນ. ໄດ້ສີດຢາໃຫ້ນັ້ນໄປ. ຜູ້ຍິງຍັງເປັນ ຜູ້ຍິງບໍ່ເຄີຍເປັນ. ນັ້ນແຫຼະ ບໍ່ເຄີຍເປັນກໍຕ້ອງໄປຫາໝໍ ໄປອາບນ້ຳ ໄປຫາໝໍຫັ້ນ. ແບບນີ້ລະ. ໃຫ້ ໄປໂຮງໝໍຄືເກົ່າ. ບໍ່ ໄປ ອັນວ່ານີ້ນະ ໄປຄລີນິກນະ ເຂົາຊິບອກເຮົາດອກວ່າມັນອັນນີ້ນະ ເຮົາບອກວ່າເຮົາແພ້. ທາງໃຕ້ນີ້ ໂຮງໝໍທາງໃຕ້ ດັອກເຕີທາງໃຕ້ຫັ້ນ. ນີ້ກ່ຽວ ກ່ຽວເຂົ້າ ເນາະ. ໂອ້ໂຫ ທຳໄມກ່ຽວເຂົ້າ ເຕັມປາກຢູ່. ໂອ້ໂຫ ທັງເວົ້າທັງອັນນີ້ ບໍ່ ມັນກໍຫຼາຍ ມັນກໍເປັນເກີນ ເຫັນວ່າກໍໄດ້ພຸ້ນນະ. ເກົາໃສ່ຂຶ້ນຫັ້ນເດ້. ເອີ ຂຶ້ນແຕ່ນຳຂານຳແຂ້ງບໍ່ກຶ? ນຳໂຕນຳຫຍັງຂຶ້ນບໍ່ກຶ? ນຳໜ້າກໍຂຶ້ນບໍ່? ຄືວ່າມັນຊິລາມໄປຕາມຕົນຕາມ ບໍ່ ແລ້ວມັນລາມໄປເລື້ອຍໆເດ້ນີ້ນະ ມັນລາມໄປເລື້ອຍ. ເພາະມັນເປັນແຮງບໍ່ໄດ້ເດ້ ຄືໜ້າເລະໜ້າລຳເດ້ພີ່ນ້ອງເອີຍ. ເອີ ອັນຜູ້ສາວ ກຳລັງວ່າຊິພາໄປ ອັນວ່າໃຫ້ພາໄປເບິ່ງ ອັນວ່າໝ່ອງປັບທີ່ປັບທາງ ຕັດພາບມາວັດ ອີຫຍັງເຂົາເອີ້ນບ້ານ ອັນຫຍັງ ປະທານ ບ້ານເຮົາເອີ້ນໝືນເນາະ. ໝືນ. ໝືນ ແຕ່ຢູ່ຝັ່ງໄທນີ້ບໍ່ຮູ້ວ່າເອີ້ນວ່າຫຍັງພີ່ນ້ອງເອີຍ. ໝືນຂຶ້ນ. ໝືນຂຶ້ນ. ຢູ່ຝັ່ງໄທກໍຊິເອີ້ນວ່າຈັ່ງໃດ ມັນເປັນຜື່ນ. ເປັນຜື່ນເນາະ. ແມ່ນ. ກິນຫຍັງຄືສາເຫດທີ່ມັນຂຶ້ນເລີຍນ້ອງ? ກິນຫຍັງຫັ້ນນະ? ກິນຢຳຈີນ. ກິນຢຳຈີນ. ໂດຍ. ຢຳຈີນທີ່ເພິ່ນຂາຍປົກກະຕິນີ້ບໍ່? ໂດຍ. ອາຫານທະເລໂຕແພ້ຫຍັງແດ່ຊະແຕ່ເກົ່າ? ກຸ້ງບໍ່ໄດ້ແພ້ບໍ່? ປາໝຶກ. ແຕ່ວ່າ ເຈົ້າແມງກະພຸນບໍ່ຈັກ ຂ້ອຍວ່າໄດ້. ມັນມີສ່ວນແຫຼະ. ໂຕມີ ສີຂາວ ສີດຳ ແລ້ວກໍ ມີສາຫຼ່າຍ ສາຫຼ່າຍຂຽວ. ສາຫຼ່າຍດຳ. ສາຫຼ່າຍຂຽວ. ຍາວໆ ສ່ຳນີ້ແດ່ເດ້. ສີເຫຼືອງໆ ອາດຈະບໍ່ ຈັນມີແນວຜິດແລ້ວຄືເອີຍໂຕນະ. ມີແນວຜິດແລ້ວ. ເອີ. ຢ່າໄປເກົາມັນ. ບໍ່ເກົາບໍ່ໄດ້ເດ້ປະຕູເອີຍ. ອັນນີ້ນີ້ນ້ອງມັນໄຄໄດ້ ຂ້ອຍນີ້ ຄັນຂ້ອຍຜິດນີ້ ຂ້ອຍຂຶ້ນຫົວ ອອກລີ້ນນີ້ ລີ້ນນີ້ ເຕັມ ໜາເບິດປາກກໍບໍ່ໄດ້. ຂ້ອຍຮູ້ວ່າຂ້ອຍຜິດຫຍັງ. ຜິດຫຍັງ? ງູເຫົ່າ. ງູເຫົ່າ. ແລ້ວຂ້ອຍກໍບໍ່ເຄີຍກິນງູຈັກເທື່ອ ຈັ່ງຫັ້ນມາບັດນີ້ນະ ຂ້ອຍບໍ່ເຄີຍກິນ. ໂດຍ. ຮະ? ກິນປຸບແລ້ວຂຶ້ນປັບໂລດ ກິນແລ້ວກິນແບບຫາຍໃຈບໍ່ຕິດເລີຍ ຂ້ອຍແບບວ່າຫາຍໃຈຝືດເລີຍນະ. ແບບມັນແພ້ແຮງເດ້ ອັນນັ້ນຄືເອີ້ນວ່າແພ້ແບບບີກິດອະ ເວົ້າງ່າຍຊະແບບ. ໂອ້ ອັນຕະລາຍເລີຍລຸງ. ຂ້ອຍໄປປ່າເທື່ອໜຶ່ງນະ ຂ້ອຍໄປປ່າແລ້ວເທື່ອໜຶ່ງ ຊັ້ນໄດ້ກິນເຂົ້າ ບັດໄປໂລດ. ໄປໄດ້ງູເຫົ່າ ໄດ້ໄປຕົ້ມກິນຢູ່ປ່າຕອນນັ້ນນະ. ໂອ້ ກິນປຸບ ກິນປຸບ ບໍ່ຮອດ 5 ນາທີ. ຄັ້ງແລກຍັງບໍ່ຈັກເລີຍບໍ່? ແມ່ນ ທີ່ມັນຂຶ້ນຄັ້ງແລກເລີຍນະ. ຕອນແລກຂ້ອຍກໍບໍ່ຮູ້ວ່າມັນເປັນຍ້ອນອັນນັ້ນ. ແຕ່ລະເທື່ອເດ້. ບັດນີ້ນະ ມາລອງກິນແຕ່ລະເທື່ອ ກິນທຸກເທື່ອ ເປັນທຸກຄັ້ງຊີ້ນະ. ຂ້ອຍຮູ້ແລ້ວວ່າຂ້ອຍຜິດ ແພ້ງູເຫົ່າ. ແພ້ງູເຫົ່າ ພີ່ນ້ອງເອີຍ. ອັນນີ້ບໍ່ຮູ້ວ່າສາເຫດແພ້ຫຍັງບຸນີ້ນະ. ຊ່າງເປັນເນາະ. ເຈົ້າບໍ່ໄດ້ແພ້ຫຍັງບໍ່ ບໍ່ທູນ? ຂ້ອຍບໍ່? ໂດຍ. ໄດ້ເບິດຢູ່. ຂ້ອຍມີຢ່າງສອງຢ່າງທີ່ແພ້ນະ ງູເຫົ່າຄືລຳດັບໜຶ່ງເລີຍ. ໜຶ່ງແມ່ນງູເຫົ່າ. ໂດຍ. ສອງ ເມຍ. ເມຍ. ແພ້ເມຍ. ຄຳຊິແພ້ກໍຢ່າງດຽວນີ້ແຫຼະ ຂ້ອຍກໍໄດ້ ແມ່ນເມຍແຫຼະ. ຍອມກໍດີຕົວນີ້. ເຫັນເພິ່ນບໍ່ປາກ ວ່າແຕ່ເພິ່ນນອນດັບ ບັດເຮັດ ໂອ້ຍ ເອົາ ໄຫ້ແລ້ວບັດນີ້ ໄຫ້ແລ້ວ. ໄປແມ່ກຶ ໄປແມ່ ໄປແມ່ ອັນນີ້ແມ່ນາງ ໄປແມ່. ແລ່ນ ແລ່ນຈະອອກມາເດ້. ໄປໂຮງໝໍແມ່. ໄປຫາໝໍໄປ ພວມຍັງເວັນຍັງວຽງນີ້. ເອີນະ ມັນຂຶ້ນແລ້ວເດ້. ໄປສີດຖືດສີດຢາໃຫ້ໝໍເພິ່ນເບິ່ງພຸ້ນແຫຼະ. ໂຕຊິຢ້ານຫຍັງນະ ໄປຫາໝໍກໍຊິຢ້ານ ບັດນີ້ຕ່າງເປັນແທ້ນາງອັນນີ້ ມັນບໍ່ໄດ້ເຊົາໄດ້ກຶເອີຍ ຄັນວ່າມັນໂຕບໍ່ສັກຢາ. ໄປໜຶ່ງເດ້ ມັນບໍ່ໄດ້ເຊົາລ້າໆໄດ້ນີ້ນະ. ໜ້ອຍມັນເປັນຫຍັງມາພັດຍາກອີກແລ້ວນະ. ໄປໂລດ. ນີ້ພີ່ນ້ອງເອີຍ ຂໍໂທດນຳແດ່ ປ້າ ຂຶ້ນປານນັ້ນນະ ມັນບໍ່ໄດ້ເຊົາໄດ້ກຶເອີຍ ມັນເປັນເລືອດໂຕພຸ້ນໄດ້ກຶ. ບໍ່ດີ ເລືອດບໍ່ດີແຕ່ມັນຂຶ້ນ. ບໍ່ແມ່ນ ເລືອດດີບໍ່ດີ ກໍເວລາເຮົາກິນຜິດແຫຼະ ເລືອດມັນນະໄປ ມັນຜິດມັນນະ ໄປເຮັດໃຫ້ເຮົາເລືອດເຮົາໄຫຼຊ້າ. ເລືອດໝູນວຽນບໍ່ສະດວກ. ແມ່ນ ເລືອດໝູນວຽນບໍ່ສະດວກ ແລ້ວມັນກໍເຮັດໃຫ້ເປັນຜື່ນເປັນມື່ນຂຶ້ນ. ມັນມຶກ ຈັກໜ້ອຍມັນມຶກ. ແລ້ວຕົວຢູ່ໄດ້ເພິ່ນ ຈັກໄດ້ ເຂົາບໍ່ໄດ້ກວດຄັກແນ່ ເຂົາກວດຄັກແນ່ໄດ໋ ການເກີດ. ໄປແລ້ວເປັນຫຍັງ ຕົວຢ້ານຫຍັງອັນນີ້ ຢ້ານເຂັມ? ຢ້ານ. ຮະ? ຢ້ານ. ໂອ້ຍເນາະ ເບິ່ງແນ່ຂຶ້ນ ເບິ່ງແນ່ຂຶ້ນນຳເຂົ່າ ເບິ່ງແນ່ຂຶ້ນ. ໂຕໄປຢິກມັນກໍຄືເກົ່າ ມັນເລືອດໂຕຫູ ມັນຊິກ່ຽວບໍ່ໄດ້ກ່ຽວນຳໜັງຜິວໜັງເນາະ. ມັນເລືອດໄຫຼໝູນວຽນມັນຊ້າແຫຼະ ແບບວ່າບາງທີມັນເຮັດໃຫ້ມັນຄັນ. ເວົ້າງ່າຍ ບໍ່ແມ່ນວ່າມັນເຮັດໃຫ້ມັນຄັນ ມັນໄຕ່ຕາມຮ່າງກາຍເຮົາມັນຊ້າເດ້. ບາງຄົນນີ້ແພ້ປຸບນີ້ ຫາຍໃຈບໍ່ຕິດຕາຍເລີຍກໍມີເດ້. ແມ່ນ. ນີ້ນະ. ບໍ່ໄດ້ ອັນນັ້ນກໍທຳຊະງານ. ເອົາ ໄປແລ້ວໄປຫຍັງນ້ອງ? ໄປແມ່ກຶ ໄປອາບນ້ຳແມ່. ໄປປ່ຽນເສື້ອຜ້າໜ້າແພ ໄປອັນນັ້ນ. ອາບນ້ຳເຢັນໃຫ້ມັນ ໄປຫາໝໍໂລດ. ຄັນໂຕໄປຫາໝໍ ໂອ້ຍ ບໍ່ແລງໂຕນອນບໍ່ໄດ້ດອກ. ມື້ຄືນນີ້ຂຶ້ນບໍ່? ມື້ຄືນນີ້ກະ ມື້ຄືນນີ້ກໍຂຶ້ນ. ຫັ້ນ. ຕາມແຂນ ແຕ່ວ່ານ້ຳແຂ້ງນ້ຳຂານັ້ນຍັງຢູ່. ບໍ່ຂຶ້ນ ບັດມາກິນເຂົ້າມື້ເຊົ້ານີ້ ໄປກິນລາບປາ. ຂຶ້ນອີກ. ຂຶ້ນກັບທີ່ເລີຍ. ຂຶ້ນກັບທີ່ເລີຍໂຕນະ. ເຊົ້ານີ້ລະກະຈຳ ຫາກໍກິນຫັ້ນ ລະກະນັ່ງຢູ່ຫັ້ນ ນັ່ງກັບລຸງ ຕອນກິນຫັ້ນ ທາງ ອ້າຍນັ່ງ ລະກະຊ່ອງໆ ຄ່ຳນຳ ບໍ່ໄດ້ຫຼຽວເຫັນຈຸອ້າຍຫັ້ນນະເດ້. ໂດຍ. ຫຼາຍແລ້ວມາກິນນະ. ບໍ່ ໝາຍຄວາມວ່າ ປາຫຍັງເພິ່ນລາບຊະມື້ເຊົ້ານີ້ນະ? ປາອັນນັ້ນ ປາກິນແລບ. ໝາຍຄວາມວ່ານາງພອນແພ້ປາກິນແລບຈັກພອນ? ຄືວ່າປາກິນແລບ ຄືວ່າກິນຢູ່ຕອນນັ້ນ. ກິນເລີຍ. ບໍ່ໄດ້ກິນເລີຍ ກໍຈັງຫວະມັນແພ້ກໍແພ້ໄດ໋. ເວລາຈັງຫວະເລືອດຂອງເຮົາມັນບໍ່ນີ້ນະ. ຄັນຊິແພ້ກໍແມ່ນວ່າກິນດິບນີ້ນະ ເພາະກິນດິບນັ້ນແຫຼະ. ກູເຄີຍຈາກລາວບໍ່? ນະ ກູເຄີຍຈາກເບກລາວ. ເຄີຍກິນຢູ່ລະວ່າ ເຄີຍກິນນະ ບໍ່ເປັນຫຍັງ ຄັນເຄີຍກິນ. ລາວເຄີຍກິນ. ແຕ່ວ່າ ອັນນັ້ນກໍຊິແມ່ນແພງເນາະ ອັນນັ້ນກໍ ໂອ້ຍ ນອນນຳກັນກັບມາ. ໝາຍຄວາມວ່າ ມື້ເຊົ້ານີ້ກິນຄາວດຽວກໍຂຶ້ນເລີຍບໍ່? ຄືໂຕຮ້ອງກວກໆ ມື້ເຊົ້ານີ້. ຂຶ້ນເບິ່ງນີ້. ນັ້ນແຫຼະວ່າ ມື້ເຊົ້ານີ້ຂຶ້ນຂ້າງນີ້ ບັດນີ້ນີ້ຂຶ້ນຂ້າງນັ້ນ. ແມ່ນ. ຖ້າເບິ່ງມື້ແລງນີ້ຈັກເຈົ້າ. ກັບເພິ່ນບໍ່ໄປຕິ. ແຕ່ວ່າ ຂຶ້ນບັດນີ້ຕາຍ. ມັນຂຶ້ນຫົວໃຈ ມັນ ຂຶ້ນຫົວໃຈຕາຍໄດ້ໄປໂລດ. ເອົາບໍ່ໄດ້ທັນໃດຊິບອກໃຫ້ ທາງແຮງເປື້ອນຢູ່. ຫາຍໃຈບໍ່ຕິດບໍ່ຂັດມາຫັ້ນກໍພໍແຮງອີກເຈົ້າ. ເຮັດແນວໃດ ໝູບໍ່ເປັນເຮັດໄດ້ ຄັນບໍ່ແພດໝໍ. ໄປຫາແພດ. ໄປແລ້ວເປັນຫຍັງ ມັນຍັງແລະ ມັນຍັງເວັນຢູ່. ແມ່ບໍ່ເປັນ ບໍ່ຈັກທາງແກ້ໄດ້. ປະມັງໄຫ້ເນາະ. ໄປ ໄປເອົາລົດອອກມາ ຜູ້ ປະກວດ. ໄປກວດຫັ້ນ. ກວດເບິ່ງ. ກວດສັກເລີຍ. ເຂົາສັກຢາໃຫ້ມັນກໍນີ້ດອກ ບໍ່ສັກເຂົາກໍມີຢາກິນຢູ່ ຢາເມັດນະ. ໂອ້ຍ ຕາຍ ຊ່າງຢ້ານເຂັມຢາຄືລຸງແທ້ພີ່ນ້ອງເອີຍ ລຸງກໍຢ້ານເຂັມຢານີ້. ໂຕໃຫຍ່ຢູ່ ຄັນເຫັນແບບວ່າເພິ່ນດູດອັນ ເອົາຈາກນ້ຳອອກຈາກຫຼອດ ໂຈ້ນີ້ ໂອ້ຍ ໃຈເຕັ້ນຕຸບໆ ເລີຍເວີຍນະ. ໄປແມ່ ໄປແມ່. ຢ້ານມັນແພງ. ໂອ້ຍ ມັນບໍ່ແພງປານນັ້ນດອກ. ໂອ້ຍ ມັນຊິແພງສ່ຳໃດເດ້ດຽວນີ້. ອັນນີ້ຂັບລົດເປັນບໍ່ຊັ້ນນີ້? ລຸງມາແລ້ວຂັບ. ເຈົ້າແລ້ວຂັບລຸງເອີຍ ຈັ່ງຊິໄດ້. ລຸງຂັບກໍໄດ້. ຕະດອມດອກ. ຝາກກັບລຸງ. ໄປສອງຄົນກັບລຸງ. ເວີຍ ເອົ້າ ໃຫ້ກູໃຫ້ທວງມາຫັ້ນ. ໃຫ້ກັບລຸງຕີແລ້ວ. ໂອ້ຍ ເຈົ້າຊຳຫຼັບ ຫຼາກຊຳ ອ່ະ ຈະໄປຢ້ານໃຫ້ອີກ. ຊິຢ້ານໄປສັງ? ຢ້ານໃຫ້ ແຕ່ເວັນແຕ່ວຽງນີ້ ຄວາມຝົນບໍ່ທັນຕົກນີ້ນະ. ກິນຢາເອົາຊະ. ຢາລະໄປໃຫ້ເພິ່ນເບິ່ງອາການກ່ອນ. ເພິ່ນເບິ່ງແລ້ວເພິ່ນຊິວາງຢາໃຫ້. ອັນນີ້ເຂົາບໍ່ ເພິ່ນຊິໄປເບິ່ງ ກວດອາການກ່ອນ. ຖ້າວ່າບາງເທື່ອເພິ່ນບໍ່ພໍສີດ ເພິ່ນກໍບໍ່ສີດ ເພິ່ນກໍຊິເອົາຢາໃຫ້ກິນກໍມີ. ຫຍັງຕິ? ແມ່ນຫຍັງໃນບາດນີ້? ເປັນຕາມ່ວນ. ຢ່າບອກໄດ້ວ່າສຽງໂທລະສັບເຂົ້າ. ຈັ່ງວ່າ ນາລິກາບໍ່? ໂອ້ ສຽງໂທລະສັບ. ເອີຍ ຈັ່ງວ່າແລ້ວ ເປັນຄູພາສາບ້ານເພິ່ນບໍ່ຮູ້ຄືກັນໄດ໋. ຖາມຂ້ອຍກໍ ຖາມຂ້ອຍຈັ່ງໃດ? ງົງເລີຍບາດ. ໂອ້ ຄັນມັນເປັນແບບນີ້ ເປັນແຮງນະ ລຳບາກເລີຍນະ ເປັນແຮງນະ. ໂອ້ ອັນຕະລາຍເດີ. ແຕ່ວ່ານ້ອງຍັງໄຄນະເນາະ ຂຶ້ນເທື່ອລະຂ້າງ. ຄັນຂ້ອຍຂຶ້ນເບິດໂຕ ຕັ້ງແຕ່ຜ່າຕີນຂຶ້ນມາ ໜັງຫົວນີ້ ແບບດຽວກັບເມຍຂ້ອຍ ອັນແພ້ຂີ້ເຂັບມັນນະ ແພ້ຕາຂາບ. ເອົ້າ ມັນກັດ ບໍ່ໄດ້ພໍ 10 ນາທີວະ ຜືນຂຶ້ນເຕັມໂຕ ຜືນຂຶ້ນ ຫາຍໃຈບໍ່ອອກນັ້ນ ຈົນຢາກຕາຍ. ຂ້ອຍກໍເປັນແຕ່ລະເທື່ອແບບນັ້ນ ບໍ່ທັນຕອນນັ້ນນັ້ນ ຮຽບຮ້ອຍເດ້ ຕາຍຢູ່. ມວຍເນາະ ເວົ້າໄດ້ແພ້ຕອນນັ້ນນະ ມັນຄົບ ມັນຄາວດຽວໜຶ່ງວະ ໜຶ່ງເກົາເປັນປືນຂຶ້ນເຕັມຢູ່ ບັດຫາຍໃຈບໍ່ອອກບາດນີ້. ແມ່ນ ມັນເລືອດເຮົາ ເລືອດເຮົາ ມັນແລ່ນ ມັນນີ້ເດ້. ຂ້ອຍເປັນ ຂ້ອຍເປັນກໍເປັນໜັກອີ່ຫຼີເດ້. ກຶນີ້ຍັງທຳມະດານີ້ ມັນຂຶ້ນແລ້ວມັນລົງ ມັນຂຶ້ນແລ້ວມັນລົງ. ອັນນີ້ແບບຄັນວ່າເຮົາບໍ່ກິນແນວພິດກໍບໍ່ຂຶ້ນ. ອັນ ໃຊ້ອັນເອົາລົດມານີ້ແມ່. ຢ້ານບໍ່ໄປດອກ ຂ້ອຍເບິ່ງແລ້ວ. ບໍ່ໄປບໍ່? ໃຈລົດໄປແລ້ວ ໃຈລົດໄປແລ້ວ. ໃສອັນພໍ່ນາງພັນນະ ລາວໄປໃສນະ? ຄືເຫັນຍ່າງອັນນັ້ນໄປເບິ່ງໜຶ່ງນີ້. ເອີຍ ຄັນວ່າເປັນຜື່ນແຕ່ເຊົ້າບໍ່ໄດ້ ຍັງບໍ່ໄປຫາແພດຫາໝໍ ເນາະ. ເພິ່ນຄືວ່າບໍ່ເຫັນ ຄືບໍ່ເຫັນເປັນຫຍັງ ເຂົາຂຸດອັນນ້ຳ ອັນນານຜັກຊອຍເຈົ້າຕຸບຕິບ ຕຸບຕິບຢູ່. ເຫັນແຕ່ວ່າເພິ່ນວ່າຄັນເພິ່ນນະ. ນັ້ນເຈົ້າດອກວ່າ ນຶກວ່າເພິ່ນມັນຊິບໍ່ເປັນຂະໜາດນີ້ນະ ເພິ່ນຍັງເວົ້າຢູ່ ໂອ້ຍ ຊຳນານຜັກຊື່ໆ ເພິ່ນວ່າ ຢ້ານໄປສັງເພິ່ນວ່າ. ໂອ້ຍ ເບ້ເອີຍ ເອີຍ ແພງບໍ່ແພງກໍບໍ່ຮູ້ແຫຼະ ຄັນແພງກໍຊິຈົກອັນເງິນນັ້ນມາໄຖນາແຫຼະມາໃຫ້ ເນາະ. ເອົາ ກໍໃຊ້ໄປກ່ອນ ເອົ້າ ເຮັດໄດ້ ຈຳເປັນ ຊ່າງເວົ້າຫຼາຍ. ຄົນບໍ່ຕາຍກໍພໍແລ້ວເນາະ. ວ່າຕິຊິຮອດ 1,000 2,000 ບາດ ບໍ່ວ່າຕິເນາະ. ໄປເບິ່ງກ່ອນ ກໍຊັກໃຫ້ດ້ວຍນະ. ດຽວເພິ່ນຊິກວດເບິ່ງອາການເຮົາຫັ້ນແຫຼະ ວ່າມັນເປັນແບບໃດ ແລ້ວເພິ່ນຊິວາງຢາໃຫ້ກິນບໍ່ ຫຼືວ່າຊິເອົາອັນນັ້ນໃຫ້ກິນບໍ່ ແມ່ນຫຍັງນີ້? ຈັ່ງວ່າ ຜູ້ບ່າວຂີ່ລົດໄກເຮືອນຜູ້ສາວແບບນີ້ໄດ໋ແຕ່ເກົ່າ. ແຕ່ເຮົາກໍຍັງປີກໃສ່ຕິ ປີກໄປໜ້ອຍເນາະ. ໂດຍ. ປ້າ ອາກາດແມ່ນບໍ່? ເອົານີ້ເບິ່ງ ເອົາ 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 ເບິ່ງ ເອົາ ອອກມາໄດ້ບໍ່ບາດນີ້? ເອົາ ໂອ້ຍ ເປັນບໍ່ນໍ? ພາລົດເຂົ້າຮົ້ວກໍພໍແຮງອີກ. ທີ່ແລ້ວຂ້ອຍເວົ້າຢູ່ໃຫ້ຮຽນໃຫ້ເປັນ ແລ້ວຊິໄດ້ຊ່ອຍກັນ ຂ້ອຍຍັງວ່ານະ ຍາມຜູ້ໜຶ່ງເປັນ ຍັງວ່າຜູ້ໜຶ່ງຊ່ອຍຂັບເປັນ. ມັນເລີ່ມລົງຍັງນະ? ມັນເລີ່ມລົງແລ້ວບໍ່? ຍັງເລີຍຕິ? ໂອ້ຍ ບໍ່ ໄປອາບນ້ຳແມ່ນະ. ມາອາບບໍ່ນ້ຳ? ອາບນ້ຳມັນກໍຂຶ້ນໄໝ? ເອີ ອາບນ້ຳມັນຂຶ້ນບໍ່? ເອີ ເຂົາເຈົ້າກໍຊິວ່າພອກແປ້ງໄປສັງມາຊິວ່າ. ຈອດຫັ້ນແຫຼະ. ໄປລຸງໄປ. ໄປ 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 ມີແຕ່ວ່າຊິໄປ ພາໄປຫາໝໍ. ໄປຄືລູກ. ໄປລະ. ຂີ່ໄປແລ້ວ ຂີ່ຈັ່ງໃດລະເຈົ້າ? ຂີ່ຈັ່ງໃດກໍຂີ່ໂລດນະ. ເອົ້າ ໄປສອງຄົນກໍຊິເປັນຫຍັງນີ້ນະບໍ່? ຮະ ສອງຄົນຄືບໍ່ໄປ. ອ້າວ ໄປ ໄປສີ່ຄົນຈະໄປເນາະ. ເອີ ໄປ ໄປສີ່ຄົນ ຈະນ້ອງບໍ່ໄປ ສອງຄົນ ໄປກັບເຈົ້າໄວ້ຈະໄປ. ເວົ້າປານລຸງເປັນຜີແທ້. ເອີ ຢ້ານເຮົາເລື່ອງຫຍັງວະ? ເອີ ໄປ ເຂົ້າໃຈ ໄປແລ້ວມັນຈັ່ງບໍ່ຄ່ຳບໍ່ມືດ. ບໍ່ໄປ ເຮັດໄປກັບລຸງສອງຄົນ ຢ້ານລຸງຫຍັງວະ? ໜ້າຫຼໍ່ປານນີ້ຍັງຊິຢ້ານຢູ່. ຕາຍແລ້ວບາດນີ້. ເອົາ ໂອ້ຍ ເອົາຊະລຸງໝົດຄວາມໝັ້ນໃຈເລີຍບາດນີ້. ເອີ ໄປ ໄປ ດຽວມັນຊິຄ່ຳ ໄປ. ບໍ່ ບໍ່ ບໍ່ໄປ ໄປນຳແລ້ວ ຢູ່ໃນ ບໍ່ໄປ ໄປນຳແລ້ວ ງອນແລ້ວກະ. ບໍ່ ຢ້ານສັກແລ້ວບໍ່ມີ ຢາກຮ້ອງໃສ່. ຢາກຮ້ອງຫຍັງ ຮ້ອງຫຍັງ ຮ້ອງເລື່ອງຫຍັງ? ຮ້ອງແຄ່ລຸງນະເນາະ. ເວລາສັກຢາແລ້ວ ໂອ້ຍ ຊິບໍ່ ໂອ້ຍ ໂອ້ຍ ຕາຍ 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 ເອົາຊະຂ້ອຍບໍ່ກ້າໄປນຳ. ບໍ່ໄດ້ກໍຮ້ອງແຄ່ນັ້ນແຫຼະ. ໂອ້ຍ ໄອ້ເກືອ ເອີ ຕາຍແລ້ວບາດນີ້ ເມື່ອຍເດ້ພີ່ນ້ອງເອີຍ. ເອີ ເນາະ ເຮັດໃຫ້ຂ້ອຍຫົວເຈັບທ້ອງເລີຍ. ໂອ້ຍ ບໍ່ ນຶກວ່າເພິ່ນຢ້ານອີ່ຫຍັງຊັ້ນດອກ. ນັ້ນແຫຼະ ຂ້ອຍຍັງວ່າຢູ່ ຂ້ອຍວ່າຢ້ານນະ ຂ້ອຍວ່າ. ອາໄສວ່າເວລາອັນ ສົມມຸດວ່າເພິ່ນໄດ້ສີດຢາໃສ່ນີ້ ພໍໄດ້ຮ້ອງໃສ່ຊິບໍ່? ເອີ ຊິບໍ່? ໂອ້ຍ ເອີ ຕັ້ງແຕ່ເກີດມາແຕ່ທ້ອງພໍ່ທ້ອງແມ່ຂ້ອຍກໍເຫັນນີ້ຂ້ອຍ ເມື່ອຍນຳເລີຍພີ່ນ້ອງເອີຍ. ເອີ ພໍ່ຕູນກໍຍັງງົງຢູ່ເດ້. ແຕ່ວ່າຕອນແລກນະ ລຸງກໍຄິດວ່າເພິ່ນຢ້ານ ລຸງຢ້ານວ່າບໍ່ໝັ້ນໃຈລຸງຫຍັງຊີ້ໄດ໋ ຕອນແລກກໍໄດ້. ບໍ່ຢ້ານດອກ ບໍ່ວ່າຊິດອກວ່າ ຮູ້ຈັກກັນມາປານນີ້ ຍອດປີແລ້ວກໍຕິ. ເຫັນວ່າບໍ່ໄດ້ເຂົ້າມາເລື້ອຍກໍບໍ່ແມ່ນວ່າຕິ ເຮົາກໍໄດ້ເນາະ. ຈັກຄົນຊິເວົ້າກັນກໍໄດ້ ຫຼາຍຄົນກໍໄດ້ເປັນ. ໄອ້ໂລດ ມັນບໍ່ແພງປານນັ້ນດອກ ກະວ່າມັນແພງຮອດອັນນັ້ນກະ ເອີ ແຕ່ລຸງຊິຈັດການໃຫ້ດອກ. ບໍ່ ຄັນມັນແພງນີ້ເຮົາຊິຈັດການໃຫ້ດອກແມ່. ເອີ ເງິນນີ້ແລ້ວ ແມ່ນຫຍັງນະ? ຢາງໄພບັດຫັ້ນເດ້ 120,000. ຢາງໄພບັດ ແມ່ນ ໄພບັດດຳຫັ້ນເດ້. ບໍ່ໄດ້ຫຼາຍດອກ ບໍ່ໄດ້ໜັກເລີຍ ໄພບັດຢາງ ເອົາໄພບັດນຸ່ງທີ່ ຊຸເຈົ້າບໍ່ຈັກແພຜ້າບັດບໍ່ ສະເພາະນີ້ແພບັດບໍ່ຈັກບໍ່? ບໍ່ຈັກແພບັດນະຊຸມື້ນີ້. ເອົາ ມັນມີສີດຳ ສີສົ້ມ ສີຂຽວຫັ້ນ ເອົາໄປ ສີດຳແມ່ ປາດໂທ້ ອັດສາມໃບປະທານໃນລົດມັນ ໄປຮອດສາມພຸ້ນ. ອ້າຍຍັງບໍ່ທັນໄດ້ອອກ. ເອີ ເອົາແດ່ເດີ ໄປຫາແມ່ຕູ້ເພິ່ນກ່ອນ. ໄປນຳກັນໂລດ ໄປອອກໄປດຽວນີ້ພ້ອມກັນເລີຍ ຫາກິນເຂົ້າຢູ່ພຸ້ນກ່ອນໄປ ບໍ່ໄຫວແລ້ວຂ້ອຍ. ມັນຊິຄ່ຳມາແລ້ວ. ເອີ ໄປ ພວມມັນຄ່ຳນັ້ນ ບໍ່ຕ້ອງລາກດອກ. ອຸກໃຈເດ້. ກະມັງຄືກັນແຫຼະ ອ້າຍກໍໄດ້ ພໍໄດ້ຢາກຮ້ອງຫານ້ອງນີ້ ເວລາສັກຢານັ້ນບໍ? ແມ່ນ ພໍຢາກເຫັນໜ້ານ້ອງຫັ້ນ. ເອີ ໂອ້ ຍ ໃຈນ້ອຍປານນັ້ນ. ໂອ້ ຄືຕູນເກົາຫົວເລີຍ ເນາະ ແຕກເປັນ ໂອ້ຍ ຈາກດູຕົນ ໄດ້ຍິນບໍ່? ເອີ ຈາກດູຕົນຊິເປັນຕາຊັງແລ້ວບັດນີ້. ເບິ່ງແດ່ພີ່ນ້ອງ ໃຫຍ່ຈົນວ່າ 20 ປາຍປີແລ້ວ ອາດຊິສັກຢາຊິໄດ້ ພໍໄດ້ເອີ້ນຫານ້ອງ ຢາກໃຫ້ນ້ອງໄປນຳນີ້. ເວົ້າປານວ່ານ້ອງເພິ່ນໄປຊ່ອຍໄປແບ່ງເຈັບນຳ ຊັ້ນໝໍສັກເຈັບກໍໄດ້. ເອີ ໂອ້ຍ ອຸກໃຈເດ້. ເຈັບກໍເຈັບຜູ້ດຽວ. ເຈັບຜູ້ດຽວ. ມັນບໍ່ໄດ້ກ່ຽວໃດ ນ້ອງ ເອົາໄປຕົວນ້ອງຕົວກະເບິ່ງເຮືອນແລ້ວ. ເອົາໄດ້ປະຕູນີ້ ເອົາໄດ້ ເອົາໄດ້ ເຮັດຫຍັງໄດ້ ເຮັດໄດ້ ມັນຊິຄ່ຳໄດ້ ແມ່ນຫຍັງນີ້. ໄປ ຮີບໄປ. ຮີບໄປຈັ່ງໃດ ນ້ອງລະບໍ່ໄປ. ຕາຍແລ້ວບາດ. ເອົາໄປກັບປະຕູນສອງຄົນ ຕົວໄປບໍ່ຊະ? ມັນກໍຄືເກົ່າແຫຼະ ຮ້ອງຫາໜ້ານ້ອງກູ ບໍ່ໄດ້ກ່ຽວກັນ. ໄປ ດຽວອ້າຍອອກນຳຫຼັງຊັ້ນ ຈັກໜ້ອຍດຽວອ້າຍໄປເບິ່ງເອົາອັນນັ້ນໄປໃຫ້ອັນແມ່ຕູ້ເພິ່ນກ່ອນ. ໂອ້ຍ ປ້ອນໃຫ້ຕົວໂຍມບໍ່ໄດ້ຈັກ. ດຽວອ້າຍຂີ່ອອກນຳຫຼັງ. ອັດສາມຊິບໍ່ດີ ວ່າຊິອັດສາມອອກໄປ ເບິ່ງ ລຸງພານ້ອງເພິ່ນໄປກ່ອນ ດຽວຂ້ອຍໄປຫາແມ່ຕູ້ເພິ່ນ ດຽວຊິຊວນນ້ອງໄປນຳຫຼັງກໍໄດ້. ບໍ່ເຊື່ອເລີຍ. ຮະ? ບໍ່ຮອດດອກ ແປັບດຽວ. ໄປ ໄປ ດຽວໃຫ້ຊິອອກນຳຫຼັງ. ເຂົາມາກັນເນາະ. ມັນຊິນັ້ນຫຍັງໄວ້. ເຂົາກໍເພື່ອເຂົາກອດເລີຍເຂົາທັນ. ມັນບໍ່ໄດ້ໄວປານນັ້ນ ມັນຊິມີແຕ່ໂຕຄົນເຈັບຄົນໄຂ້ກໍໄດ້. ໂອ້ ພີ່ນ້ອງເອີຍ ງຶດງໍຄໍຢາກຫັກເດ້. ບໍ່ໄປ. ມັນໄດ້ງ່າຍບໍ່ ຈະໄດ້ບັດ ດຽວບໍ່ໄປບັດນີ້ ມັນຊິໃກ້ຊິເຊົາແລ້ວ ວ່າຊັ້ນວ່າ ໃກ້ຊິເຊົາແລ້ວ. ບໍ່ແມ່ນ ງ່າຍ ຄົມວ່າເດ້ ບໍ່ຕູນກໍໄດ້. ເອີ ກູ ເອງຄື ຄືແບບວ່າເວລາສັກຢາ ຄັນຊິນີ້ໄດ້ຮ້ອງໃສ່ນ້ອງ ແນມເຫັນໜ້ານ້ອງຊີ້ນະເນາະ. ບໍ່ໄດ້ຫັນໃຈ ຄືວ່າຊິຕາຍກໍ ເອີຍ ນ້ອງເອີຍ ເຫັນໃຈເດ້ກວ່າ. ໂອ້ຍ ຂະໝັ້ງກັນໄດ້. ບໍ່ ໄປ ພາກັນອອກກ່ອນ ດຽວອ້າຍຊິເອົາອັນນັ້ນກັບເຂົ້ານີ້ໃຫ້ແມ່ຕູ້ ດຽວຊິອອກໄປນຳຫຼັງໄປ ດຽວຊິຊວນນ້ອງຕົວອອກໄປນຳ. ຂ້ອຍເບິ່ງແດ່ ຖ້າເຈົ້າ ຖ້າແດ່ພຸ້ນ. ໄປແມ່ ໄປແມ່. ຍັງຖ້າເຈົ້າເຮັດແລ້ວພຸ້ນແຫຼະ ຂ້ອຍວ່າ. ໄປ. ອາ ຊິໄຫ້ບັດນີ້ ເອົາໄປເອົາມາ. ຄັນ. ຄັນນະ ໄປນັ່ງຢູ່ນີ້ ມັນຊິເຊົາບໍ່? ເນາະ. ໄປ. ຈຶ່ງແມ່ນເວົ້າຍາກເດ້ນີ້ເນາະ. ກໍໜ້າເລີຍ ແລ້ວເຕືອກີໄປມຸດຊັກແມ່ ຄືເອີຍ ແມ່ນຫຍັງບັດນີ້? ສັກຢາຊື່ມັນບໍ່ຕາຍດອກນະ. ວ່າຖ້າໄປຮອດກາງເລີຍ ເຂົ້າໄປຊັກ. ເອົ້າ ຊັກໄວ້ກໍດີໄວ້ ຊິຍາກຫຍັງ? ເລືອກເອົາຕິ. ໂອ້ຍ ຕາຍແລ້ວ ປວດປະສາດໄດ້ຂ້ອຍກໍໄດ້ ຕອນແລກໆ ຫັ້ນ ມັນທັນຄ່ຳນະ ດຽວຊິອອກໄປນຳຫຼັງນະ ເຂົາດຽວໜຶ່ງດອກ ລຸງລາວຂັບລົດບໍ່ໄຫວດອກລຸງນະ ໄປ ເອົາແລ້ວ ເວົ້າຍາກຈະໄດ້ບາດນີ້. ດີກວ່າ. ອັນນັ້ນກໍເພິ່ນວ່າແນວໃດກໍ ອົດເອົາ. ອົດເອົາ ດີກວ່າ. ໄປສະລຸກໄປ. ໄປຊະ ເອົາ ໂອເຄ ເອົາ ສະບາຍດີເດີຊະເດີ. ໂອ້ຍ ໄປໄດ້ ໄປໄດ້. ໂອ້ຍ ຄັນອົດເອົາກໍບໍ່ໄດ້ນີ້ໄດ໋ ພີ່ນ້ອງເອີຍ ເປັນຫ່ວງຢູ່ນີ້. ແລ້ວບັດອັນນີ້ ໂອ້ຍເນາະ ຖືວ່າປະທານເນາະ. ໂດຍ. ເຮົາອຸດສ່າຫວັງດີເນາະ. ເອົ້າ ກໍດີໄດ໋ ບັດເປັນຫຍັງມາແລ້ວມັນຍາກ ຊິບອກກັນ ຜູ້ນ້ອງໂຕຂັບລົດບໍ່ເກັ່ງ ບັດຍາມເປັນຄືນນະເນາະ. ໄປ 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 ໄປ. ວ່າຊັ້ນວ່າຊີ້ເດ້ພີ່ນ້ອງເອີຍ ເວົ້າຍາກ ກູກໍຢາກປ່ອຍໄດ້ບໍ່ຕູນກໍໄດ້. ຮັບບໍ່ໄດ້ບັດນີ້. ດຽວເບິ່ງກ່ອນ ເບິ່ງຈັກໜ້ອຍວ່າຊິທົນໄດ້ຈັ່ງໃດ. ເອົາ ຈັກຊິທົນໄດ້ຈັກນ້ຳ ເອົາ ພີ່ນ້ອງ ເອົາ. ເບິ່ງ ບໍ່ຕູນກໍຊິໄປຫາໄປຕູ້ກ່ອນຈັກໜ້ອຍ. ຊິທົນໄດ້ຈັກນ້ຳເນາະ ບໍ່ຕູນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ. ເປັນຢ້ານກໍຢ້ານແທ້ ຢ້ານວ່າຢ້ານເຂັມມັນນະ. ຢ້ານເຂັມ. ຄັນຊິໄປກັບລຸງສອງຄົນບໍ່ໄດ້ ເພິ່ນວ່າລຸງຕົກໃຈເລີຍ ລຸງຄິດວ່າຢ້ານ ລາວຢ້ານລຸງຕອນແລກນະ. ເອົ້າ ຄືຄິດແບບນັ້ນ ຕາຄົງວ່າ. ທີ່ໄໜໄດ້ເວົ້າໄປມາວ່າຢ້ານເຂັມ ໄປເຮັດໜ້ານ້ອງໄປນຳແດ່ ໃຄແດ່ ພໍໄດ້ເອີ້ນໃສ່. ອາກູ ໂອ້ຍ. ໂອ້ຍ ແຕ່ຍັງຫົວພີ່ນ້ອງ. ເອົາ ດຽວເບິ່ງຈັກໜ້ອຍ ແຕ່ທາງບໍ່ຕູນກັບລຸງເຮີງມັນຍັງບໍ່ທັນອອກດອກພີ່ນ້ອງ. ໂດຍ ດຽວເບິ່ງອາການນ້ອງເພິ່ນກ່ອນ. ໂດຍ. ດຽວບໍ່ຕູນຊິໄປເບິ່ງແມ່ຕູ້ອາຍຸ 6 ປີກ່ອນ. ແລ້ວເພື່ອເພິ່ນປ່ຽນໃຈເດີ. ໂດຍ. ໂອ້ຍ ຄົນແບບນີ້ເປັນຕາດື້ຢູ່ດອກພີ່ນ້ອງເອີຍເນາະ ປ່ອຍໃຫ້ຫາຍໃຈບໍ່ອອກພຸ້ນແຫຼະ. ໂດຍ. ເອົາເນາະ ສຳລັບຄລິບນີ້ກະຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພັນໄມ້ແຂງແຮງເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.